ບາຍດີພໍ່ແມ່ພີ່ນ້ອງ ມື້ນີ້ຊິພາມາກິນເຣສຕໍຣອນມາເລເຊຍ ກໍກິນ ຕຽມຊິມ ຕຽມຊິມ ຄົນຫຼາຍຂະໜາດ. ໜ້າຕາຕຽມຊິມ. ອາຫານເຊົ້າສຸດຮິດຂອງຄົນຈີນມາເລເນາະ. ມື້ນີ້ມາກິນເຂົ້າເຊົ້າກັບໝູ່ເນາະ, ປ່ອຍໃຫ້ລູກໄປໂຮງຮຽນແລ້ວກະວ່າງແລ້ວກະມາກິນເຂົ້າເຊົ້າ. ຄົນຫຼາຍຂະໜາດເລີຍ. ໂອ້ ເນາະ ຈະຖ່າຍໜ້າເຂົາບໍ່ໄດ້ ເພາະວ່າບໍ່ໄດ້ຮັບອະນຸຍາດຈາກເຂົາເນາະ. ເຮົາຖ່າຍອັນນີ້ບໍ່ ມີຫຼາກຫຼາຍຂອງກິນໃຫ້ເລືອກ. ອັນນີ້ເປັນໂຊນຂອງຂະໜົມ ອັນນີ້ເປັນໂຊນຂອງຂະໜົມຂອງທອດເນາະ. ຄົນກໍມານຳກັນເລື້ອຍໆຕອນເຊົ້າ. ລາວຊຽວເມດເຊີວິສ ຊຽວມີຫຼາຍ. ອໍ ອາໂອ ຊິມຊຽວມີກຽ ກິນອາຫານເຊົ້າເນາະ. ອາຫານຊະນິດຂອງຄົນຈີນ. ອັນນີ້ກໍແມ່ນໝູ່ຂອງລູກແຫຼະ. ແລະພີ່ນ້ອງ ຄົນຫຼາຍເນາະ ເປັນອາຫານເຊົ້າທີ່ສຸດຮິດຂອງຄົນຈີນເນາະ. ໂອເຄ ມື້ນີ້ມາຖ່າຍໃຫ້ເບິ່ງເທົ່ານີ້ເດີພີ່ນ້ອງເດີ. ດຽວຢ່າລືມກົດ Subscribe ກົດໄລ ກົດແຊ ກົດອັນນັ້ນໃຫ້ແດ່ເດີ. ແລ້ວກະເຈີກັນໃໝ່ໃນຄລິບໜ້າເນາະ. ຄລິບນີ້ສະບາຍດີ ບາຍ.